ຈະໄດ້ບໍ່ປອກ ຢ້ານບໍ່ ຍ້ອນ ແມ່ນ ມີສຽງມັນຮ້ອງ ມີ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາຊິພາລູກເມຍເຂົ້າໄປນອນໄຮ່ຄືເກົ່າ ໄປນອນເບິ່ງສັດປ່າທີ່ມາກັດມາກິນຕົ້ນກະໂພດຂອງເຮົາເນາະ. ມື້ນີ້ຊິມານອນເຝົ້າເບິ່ງເນາະ. ມື້ນີ້ເຮົາພາມາກະຄົບໜ້າຄົບຕາ ມີບ່າວຕ້ອມ ມີນ້ອງຕຸກຕາ ແລ້ວກະມີນ້ອງບົວພາເນາະ. ສະບາຍດີ. ໄປໆ ລູກໄປ.ແມ່ນຫຍັງລູກ? ຮະ? ທາກ. ທາກບໍ່? ເບິ່ງ ເບິ່ງ ເອົາອອກ ຢູ່ໃສ? ປາ ໂຕບັກໃຫຍ່. ມັນຢູ່ໃນ ໂອ້ ນີ້ ຊ່ວງລະດູນີ້ ລະດູຝົນ ທາກກໍເລີ່ມອອກແລ້ວ. ນີ້ ຊ່ວງນີ້ກະພໍດີ 4 ໂມງ ຊິພາລູກເມຍໄປຄາຫຍ້າ ຫຼືວ່າເສຍຫຍ້າ. ຕອນທ່ຽງເຮົາກໍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ ຖ່າຍຕອນບັນຍາກາດຕອນຊິແລງໆ. ນີ້ກໍມາຄົບໜ້າຄົບຕາ ມີນ້ອງໝານຳ. ຈັກໜ້ອຍຕອນກາງຄືນມີບ່າວປໍກັບເມຍມານອນ ນອນຖຽງຂອງເຮົາ. ລາວຢູ່. ເກັບ. ເຂົ້າໂພດສາລີຫຼາຍອີ່ຫຼີ ເຕັມສວນ. ຊ່ວງນີ້ພໍດີ 6 ໂມງຍັງ ແຕ່ລະດູນີ້ນີ້ 6 ໂມງຍັງບໍ່ທັນຄ່ຳ ຊິພັກໄປໃສ່ກັບດັກ ແລ້ວຊິໄປເບິ່ງໝ່ອງອັນສັດທີ່ກິນອັນຕົ້ນເຂົ້າໂພດ ແລ້ວກະຊິເມືອແຕ່ງຢູ່ແຕ່ງກິນນີ້ແຫຼະ. ລູກເມຍຂອງເຮົາກະເມືອພັກແລ້ວ ຊິໄປໃສ່ກັບນີ້ແຫຼະ. ສອງຫຼັງລູກຊາຍຂ້ອຍໃສ່ອັນເຈັດແປດຫຼັງແລ້ວ. ໝໍ້ຕ້ອມ ຢູ່ຫັ້ນເຈົ້າໃສ່ແລ້ວບໍ່ກັບ? ໃສ່ແລ້ວນີ້ເດ້. ໂອ້ ມັນກິນໃໝ່ໆ ມື້ຄືນນີ້ບໍ່ ມັນກິນນີ້? ແມ່ນ. ນີ້ ມັນກິນຢູ່ກາງໄຮ່ອີກ. ໝໍ້ຕ້ອມລາວກໍໃສ່ກັບໄວ້ແລ້ວນີ້ ນີ້ຢູ່ນີ້. ແຕ່ກ່ອນນີ້ເຕັມສາລີຢູ່ນີ້ເບິດເລີຍ ກ້ຽງຕັບນີ້ ຕົ້ນສາລີກໍແຫ້ງ. ແຖວນີ້ນີ້ບ່າວຕ້ອມລາວໃສ່ກັບເບິດແລ້ວ. ແລ້ວກໍອີກຢ່າງກາງຄືນເຮົາຊິໄປເບິ່ງ ໄປເຍືອງເບິ່ງ. ເອົາຜັກກາດທອງນຳມາກິນ. ນີ້ ໝ່ອງມັນກັດແຫ້ງໄປເບິດເລີຍ. ແລ້ວເຮົາເສຍຫຍ້າໄຮ່ ເຮົາຈັ່ງຄ່ອຍໄປເສຍຫຍ້າສວນ. ມັນບໍ່ທັນພໍ່ແມ່ເອີຍ ບໍ່ມີເວລາເລີຍ ບໍ່ໄດ້ພັກບໍ່ໄດ້ຜ່ອນ. ນີ້ຫຼັງນີ້ໃສ່ ເຮົາຝັງກັບເລີຍ. ນີ້ ຢູ່ນີ້ຫຼັງໜຶ່ງເຮົາໃສ່ ເຮົາຊິຖ່າຍໃຫ້ພໍ່ແມ່ເບິ່ງຫຼັງດຽວນີ້ແຫຼະ. ມີແຕ່ຕິດຕາມຕອນເຊົ້າມື້ອື່ນພີ່ນ້ອງເອີຍ. ເຮົາດັງໄຟ. ລ້າງໝໍ້ ທີ່ຫຸງເຂົ້ານັ້ນແຫຼະ. ກໍງາມ ໄມ້ຍັງຂາວ ເອົາໄປ ເຈົ້າກໍໃສ່ຊອງບໍ່? ເຂົ້າໂຕນີ້ມັນບໍ່ເປື້ອນ ອັນນີ້ເຂົ້າໄຮ່. ບັນຍາກາດພໍດີ 6 ໂມງ ທ້ອງຟ້ານີ້ແຈ່ມໃສ ແລ້ວກະເຫຼືອງທັງນັ້ນ. ອອກໄປອາບນ້ຳກະໄກ. ຫິວແຮງແລ້ວບໍ່ນ້ອງຕາ? ຫິວ. ຫິວເຂົ້າແລ້ວເນາະ. ເຂົ້າກໍສຸກແລ້ວ. ອັນນີ້ບັກທອງ ບັກທອງນີ້ກ່ອນເຮົາຊິຕົ້ມ ເຮົາຕ້ອງເຮັດອັນນີ້ ເອົາອັນນີ້ອອກກ່ອນ. ຖ້າບໍ່ເອົາອັນນີ້ອອກນີ້ຕົ້ມບໍ່ໄດ້ ກິນມັນຫຍາບ. ລູກສອງຄົນກະວ່າຫິວເຂົ້າແລ້ວ. ອົດທົນ ອົດທົນ ຈັກໜ້ອຍກໍໄດ້ກິນຜັກ. ໂອ້ຍ ຕະລຳ. ເອົາໃສ່ໝາກພິກກ່ອນ ພິກກັບຫົວສີໄຄ. ນີ້ ເຮົາຊິເຮັດອາຫານການກິນຄືນນີ້. ນີ້ແຫຼະ ປາໂຕເຮົາຫາໄດ້ມື້ວານນີ້ ຍ່າງໄວ້ເປັນປາແຫ້ງ ຊິບິເອົານີ້ແຫຼະ. ປາທີ່ເຮົາຍ່າງໄວ້ນີ້ມັນບໍ່ຂາວ ເພາະວ່າມັນແຫ້ງແລ້ວ. ເອົາກ້າງມັນອອກກ່ອນ. ເອົາປາລົງກ່ອນ ຈັກໜ້ອຍເຮົາຈັ່ງເອົາຜັກລົງ. ໃສ່ຜັກກາດກັບຍອດຜັກທອງ. ຜົງຊູລົດນີ້ເຮົາໃສ່ໜ້ອຍດຽວ. ໃສ່ເຄື່ອງຫອມເລີຍ. ວ້າວ ສຸກລຽບຮ້ອຍ ຂອງກິນ. ຈົ້າໄດ້ກິນເນື້ອປາ. ໃສ່ໝາກພິກເປັນໜ່ວຍເລີຍ. ພໍດີເບິດ. ອາຫານການກິນກໍປະມານນີ້ແຫຼະ ບໍ່ມີຫຍັງມາກມາຍ. ມາ ມາ ພໍ່ແມ່ພີ່ນ້ອງກິນເຂົ້ານຳກັນ. ມື້ນີ້ມານອນໄຮ່ຄົບໜ້າຄົບຕາ. ກິນ ກິນລູກກິນ. ເອົາຕອບໃຫ້ນ້ອງໝາ ໃຫ້ຢູ່ນອກພຸ້ນ. ກິນ ກິນລູກກິນ. ອາຫານມື້ນີ້ສຳລັບຄອບຄົວເຮົານີ້ແຊບສຸດແຫຼະ ແຕ່ຄົນອື່ນນີ້ສ່ຳນີ້ນີ້ບໍ່ແຊບ ເຂົາຫັ້ນເຄີຍກິນແນວແຊບ. ສຳລັບຄອບຄົວເຮົານີ້ ຄັນວ່າມີສ່ຳນີ້ແຫຼະ ດີໃຈແຮງ ບໍ່ຫາກິນແນວແຊບແນວນົວ ກິນພໍມັນອີ່ມທ້ອງພໍ. ແຮ່ງຕອນສະໄໝເຮົາຍັງນ້ອຍ ກິນກັບພໍ່ກັບແມ່ ກິນແຕ່ຮາກໄມ້ ກິນແຕ່ມັນປາມັນດ່າງ. ດີໃນ 3 ປີຫຼັງຈັ່ງຄ່ອຍເຫັນ ມີບາງຄອບຄົວຜູ້ມີກະກິນເຂົ້າສົດ ຄືຄອບຄົວເຮົານີ້ ນ້ອຍນັກລາວຊິໄດ້ກິນແບບຂອງເຂົາ. ຄ່ອຍກິນລູກ ມັນຮ້ອນ. ເອົາຕອນປາກິນ ຕາ ຫາຕອນເດີ ເບື້ອງກາງ. ພໍດີແລ້ວກິນເຂົ້າ ຫຼັງຈາກກິນເຂົ້າແລ້ວກະຊິກຽມກິນຢາ ຮູ້ສຶກບໍ່ສະບາຍປານໃດ ເຈັບທ້ອງ ເພາະວ່າເຮົາກິນໝາກພິກ. ຄັນວ່າໃສ່ໜ້ອຍໜຶ່ງນີ້ ຮູ້ສຶກໃນທ້ອງນີ້ຮ້ອນແລ້ວ ແຕ່ບໍ່ໃສ່ກະຈຳເປັນ ລູກເມຍຢາກກິນເຜັດແດ່. ເຂົາຈັດໄວ້ເປັນຊຸດແລ້ວນີ້ ໂຕນີ້ກິນກັບສາຫຼ່າຍນຳ ເພາະວ່າປວດໃນຕົນໂຕ. ກິນບາດດຽວເລີຍ. ຢາ ຕອນນີ້ເຮົາພາລູກເມຍໄປເບິ່ງອັນສັດທີ່ມາກັດມາກິນຕົ້ນເຂົ້າໂພດ. ກັບໄດ້ຢູ່ຫັ້ນ. ກັບ ກັບ ຖືກບໍ່? ຮະ? ມັນບໍ່ຖືກ ບໍ່ຖືກ. ໄປເບິ່ງຢູ່ລຸ່ມ ແລ້ວກໍໄປສ່ອງເບິ່ງ. ຂອບເຂດທີ່ຍັງບໍ່ທັນເສຍເທົ່ານີ້ແຫຼະ. ກັດກິນ ໄປຍ່າງເມືອ. ຂໍໃຫ້ມັນຖືກກັບມື້ຕອນເຊົ້າມື້ອື່ນ. ໄປສ່ອງເບິ່ງບໍ່ເຫັນຊ້ຳ. ບ່າວປອກກັບນ້ອງໄພກໍມານອນຖຽງເຮົາ. ຈະໄດ້ບ່າວປອກຢ້ານບໍ່ນອນຢູ່ຫັ້ນ? ມີສຽງມັນຮ້ອງ. ມີສຽງຮ້ອງອີກ. ແມ່ນ ຢູ່ພຸ້ນອີກ ເປັນຕາຢ້ານ. ເພາະວ່າໃຫ້ຜູ້ເຈົ້າຫັ້ນໃກ້ອັນນັ້ນພາສາເນາະ. ແມ່ນ. ສອງຄົນພວກເພິ່ນບໍ່ກ້ານອນ ກໍເລີຍມານອນນຳພວກເຮົານີ້ແຫຼະ. ເອີ ນອນນີ້ກໍໄດ້ແຫຼະ ພໍດີເຮົາຫົກຄົນ ພໍດີນອນ. ຄືນນີ້ນີ້ມ່ວນ ນອນຢູ່ໄຮ່ ເພາະວ່າຊ່ວງນີ້ກະຝົນຊິຕົກຢູ່ແຍະໆ ຫຼາຍຄົນ ມີນ້ອງໄພ ແລ້ວກະບ່າວປອກ. ຄືນນີ້ນີ້ຝົນພອຍ. ປ້າ ພໍດີຕົ້ນສາລີ ຕົ້ນເຂົ້າໂພດ ເຂົ້າປຽກແລ້ວ. ສຽງຟ້າຮ້ອງ ຕົກພໍ່ແມ່ເອີຍ ຕົກຍາມກາງຄືນ. ເທິງລົມພັດ. ບໍ່ ລົມພັດແຮງ. ຊ່ວງນີ້ພວກເຮົາກໍຊິກະກຽມນອນ ຝົນຕົກຍັງບໍ່ທັນເຊົາ ຄືນນີ້ຕົກໝົດຄືນເລີຍ. ນີ້ ລູກເມຍກໍພາກັນນອນ ທາງນີ້ບ່າວປອກກັບເມຍ ເຮົາກໍຊິນອນນີ້ແຫຼະ. ກ່ອນ ພໍດີແຈ້ງ. ຊ່ວງນີ້ກໍພໍດີແຈ້ງເນາະ ຊິກະກຽມໄປຢາມເບິ່ງກັບທີ່ເຮົາໃສ່ໄວ້ມື້ວານນີ້ລະ ເພາະວ່າມື້ຄືນນີ້ຝົນຕົກໝົດຄືນຈົນຮອດ 11 12 ໂມງເນາະ. ເອົາ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເລີຍເນາະ. ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາແຕ່ຕົ້ນຈົນຈົບ ຈັ່ງໃດກໍຂໍໃຫ້ຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ໃຫ້ລ່ຳໃຫ້ລວຍ ເຮັດຫຍັງຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຂໍຂອບໃຈຫຼາຍໆ.